ປາໂທ້ ໂທ້ ໂທ້ ພໍ່ແມ່ພີ່ນ້ອງເນາະ ຕຶກ ໂທ້ ໂຮງແຮມດອກງິ້ວຄຳ ນີ້ ງາມໆ ຈັ່ງຊີ້ເລີຍເນາະ. ທາງນີ້ກໍນີ້ເປັນເຮືອນແບບສະໄຕຢູໂຣບເນາະ ພໍ່ແມ່ພີ່ນ້ອງ. ໂອ້ ພຸ້ນ ສະບາຍດີ ສະບາຍດີ. ໂອເຄ ເປີດພາບມາມື້ນີ້ເນາະ ກະນັ່ງຊອມງອມແຊມແງມຢູ່ ທັງສາມຄົນນັ່ງພິງແດດ ພໍ່ແມ່ພີ່ນ້ອງ. ພໍດີຂີ່ລົດມາໜາວໆຢູ່ ໂທ້ ນຸ່ງເສື້ອກັນລົມກັນຫຍັງກໍຍັງໜາວຢູ່ ພໍ່ແມ່ພີ່ນ້ອງ. ກະມາພົບພໍ້ກັນໃນມື້ນີ້ເນາະ ຢູ່ທີ່ເຂດພິເສດສາມຫຼ່ຽມຄຳ ພໍ່ແມ່ພີ່ນ້ອງ ຢູ່ໜ້າດ່ານເລີຍ. ແມ່ນ ປ້າໂທ້ ມີການຊື້ນີ້ເລີຍ ພັດທະນາເລີຍ. ເພິ່ນ ແມ່ນຫຍັງອັນນັ້ນ? ຄໍເລັກ. ຮຽບຮ້ອຍ ສຽງເປະເລີຍ. ກະຕອນນີ້ເນາະ ທາງທີມງານເຮົາວ່າຈະເດີນທາງໄປເມືອງເມິງ ພໍດີຜ່ານທາງຕົ້ນເຜິ້ງ ແລ້ວກະເປັນເຂດພິເສດສາມຫຼ່ຽມຄຳຫັ້ນນະ ກະເລີຍຢາກແວະເຂົ້າໄປເບິ່ງເນາະ. ດຳບ່າວລາວກະບໍ່ເຄີຍເຂົ້າໄປ ພູດອຍກະບໍ່ເຄີຍເຂົ້າໄປ. ເຄີຍຕິພູດອຍ? ເຄີຍໂດນແລ້ວ. ໂດນແລ້ວ. ບ່າວລີເຄີຍເຂົ້າໄປເທື່ອໜຶ່ງ ແຕ່ວ່າແບບບໍ່ໄດ້ເບິ່ງແບບທົ່ວເຖິງຫັ້ນນະ ແບບຂີ່ລົດໄປແລ້ວກໍອອກມາຕົວນັ້ນຊື່ໆນະ ບໍ່ໄດ້ເບິ່ງລະອຽດ. ແຕ່ວ່າຮູ້ສຶກວ່າເຂົ້າໄປນະ ທາງໃນມັນນະ ປາໂທ້ ງາມ. ຢາກເຫັນນະ. ເອີ ຕຶກ ບໍ່ເປັນຫຍັງ ທາງ ທາງກຳລັງເຂົ້າໄປຖ່າຍເລີຍ ເປັນຄືຫຼາຍ ເນາະ. ມື້ນີ້ເນາະ ເຮົາກໍເລີຍວ່າຈະເຂົ້າໄປເບິ່ງນຳກັນ ກໍເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ເປັນເຂດພິເສດສາມຫຼ່ຽມຄຳຢູ່ທີ່ຕົ້ນເຜິ້ງເນາະ ເປັນຊາຍແດນລະຫວ່າງປະເທດໄທກັບປະເທດແມ່ນຫຍັງເກາະ ພູດອຍ? ໄທ ລາວ ພະມ້າ. ໄທ ລາວ ພະມ້າເນາະ. ກະຈະໄປເບິ່ງວ່າມັນເປັນແນວໃດ ພໍ່ແມ່ພີ່ນ້ອງ. ຕອນນີ້ເຮົາກະນີ້ແຫຼະ ກຽມພ້ອມຈະມຸ່ງໜ້າໄປທາງໃນມັນເນາະ. ລົດຈັກພຸ້ນຍັງຢູ່ພຸ້ນຢູ່. ໂອເຄ ເຮົາໄປເບິ່ງໄປຊົມນຳກັນເນາະ. ນີ້ເນາະ ພໍ່ແມ່ພີ່ນ້ອງ ຕອນນີ້ກະເຮົາໄດ້ເຂົ້າມາທາງໃນເປັນທີ່ຮຽບຮ້ອຍເນາະ. ໂອ້ ຕຶກເນາະ ພຸ້ນ ທາງຊ້າຍມືກໍຕຶກ ຕຶກເນາະ ທາງນີ້ກໍເຊັ່ນກັນ. ເບິ່ງສະພາບເຮົາ ປ້າໂທ້ ເບິ່ງເຄື່ອງນະ ເຕັມເລີຍນີ້. ກະຄັ້ງແລ້ວທີ່ບ່າວລີມາ ຂີ່ລົດໃຫຍ່ ແລ້ວກໍຝົນຕົກແດ່ເນາະ ແບບເຂົ້າໄປສົ່ງຄົນ ແລ້ວກໍອອກມາຊື່ໆນະ ບໍ່ໄດ້ແບບເບິ່ງລາຍລະອຽດແບບນີ້ເນາະ. ໂອ້ ຕຶກນີ້ສູງຂະໜາດເນາະ. ໂອ້ ພຸ້ນ ມີຮ້ານຂາຍເຄື່ອງ ມີຮ້ານຫຼາຍສິ່ງຫຼາຍຢ່າງເນາະ. ນີ້ ອັນນີ້ ໂອ້ ມີທະນາຄານນີ້ ພໍ່ແມ່ພີ່ນ້ອງ. ໂອ້ ຕຶກແຕ່ລະຕຶກເນາະ ຍິ່ງໃຫຍ່ອະລັງການ. ມີໄຟແດງພ້ອມ ພໍ່ແມ່ພີ່ນ້ອງ. ໂອ້ ຕຶກນີ້ ໂອ້ ໂທ້ ໂທ້ ໂທ້. ໄຟແດງ ໄຟຂຽວ ໂອ້ ມີແຍກໄປທາງນີ້ ຄົນງາມ. ມີຮ້ານຕັດ ຕົ້ມ ຮ້ານຂາຍເຄື່ອງ ຮ້ານອາຫານເນາະ ຖືວ່າຄົບຊຸດເລີຍ. ໂອ້ ທາງນັ້ນງາມ ພໍ່ແມ່ພີ່ນ້ອງ ແບບຕຶກແຕ່ຕຶກນີ້. ໂອ້ໂຫ ສາມຕຶກນີ້ ງາມ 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 ຍິ່ງໃຫຍ່ເນາະ. ຕຶກນີ້ ໂອ້ ຈັກຊັ້ນນີ້. ສີ່ແຍກເນາະ ນີ້ ມີໄປທາງນີ້ອີກພຸ້ນ ແລ້ວກໍໄປທາງພຸ້ນເດ້ເນາະ ມາທາງນີ້ເດ້. ໂອ້ໂຫ ຖ້າບໍ່ມີຄູດອຍນຳທາງນີ້ ຫຼົງທາງແນ່ນອນ. ທາງນີ້ພຸ້ນ ໂອ້ໂຫ ຕຶກບໍ່ງາມປານນີ້ນີ້. ໂອ້ ນີ້ຕຶກອັນນ່າ ດອກງິ້ວນະ ດອກງິ້ວຄຳ. ມີໂຮງແຮມ ຄັກຂະໜາດ. ເອົ້າ ກະດອຍພາທາງນັ້ນນີ້ ຕະຫຼາດ. ໂອ້ ນີ້ເປັນຕະຫຼາດ ມາເກັດ ມາເກັດ ໄຊນາທາວ. ໂອ້ ໂທ້ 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 ອໍ ໂທ້ ບ່ອນນີ້ຄັກສຸດ ພໍ່ແມ່ພີ່ນ້ອງ ນີ້ ຫຼຽວໄປເຫັນຕຶກດອກງິ້ວຄຳພ້ອມເນາະ. ໂອ້ ຄັກອີ່ຫຼີ ພໍ່ແມ່ພີ່ນ້ອງ. ອຸ້ຍ ຍັງມີທາງນັ້ນອີກ ກວ້າງໃຫຍ່ເນາະ ພໍ່ແມ່ພີ່ນ້ອງ. ໂອ້ໂຫ ໂອ້ ແທັກຊີ ແທັກຊີ. ໂອ້ ບ່ອນນີ້ປະດັບປະດາແບບງາມເລີຍ. ໂຕນີ້ ໂຕນີ້ ນຳພູດອຍກັບດາວມາລາວໄປເນາະ. ໂອ້ໂຫ ເປັນແບບສະໄຕແບບເມືອງຈີນເນາະ. ສີ່ແຍກ ສີ່ແຍກອີກແລ້ວ ຮ້ານຊານົມມີເຊຍ. ໂອ້ ຕຶກຈັກຊັ້ນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ຊັ້ນ ພໍ່ແມ່ພີ່ນ້ອງ. ອື່ນ. ໂອ້ ຍິ່ງໃຫຍ່ ຍິ່ງໃຫຍ່ ພໍ່ແມ່ພີ່ນ້ອງເນາະ ແບບເປັນເມືອງທີ່ຍິ່ງໃຫຍ່ສົມຄວນເນາະ. ຄັ້ງແລກເດ້ທີ່ໄດ້ເຂົ້າມາແບບຂີ່ລົດຈັກເລາະແບບນີ້ນະ ແບບເຫັນທຸກໆບ່ອນນະ. ໂອ້ ນີ້ໂຮງແຮມໄຫ່ຫູຍ ງາມພໍ່ແມ່ພີ່ນ້ອງເບິດນີ້. ໂອ້ ພຸ້ນ ສອງຂ້າງທາງພຸ້ນ ມີຕົ້ນອີ່ຫຍັງເນາະນີ້ນະ ຕຶກ ໂອ້ ງາມ. ໂອ້ ຂຶ້ນທາງນັ້ນ ໂອ້ ອ້ອມອັນນັ້ນ ຕຶກແບບນີ້ທຳນະ ຕຶກນີ້ໜ້າຈະເປັນຕຶກໃຫຍ່ກວ່າໝູ່. ທາງໃດ? ໂອ້ ຍິ່ງໃຫຍ່ອະລັງການ. ແບບສະອາດສະອ້ານເນາະ. ຄືແບບນີ້ ເຮົາຈະພາກັນໄປເບິ່ງ ຕອນນີ້ເນາະ ຄູດອຍໜ້າຈະພາໄປເກາະດອນຊາວເນາະ. ໂອ້ ມາຕິດກັບແຄມຂອງແລ້ວຕອນນີ້. ໄປເລີຍ ພໍ່ແມ່ພີ່ນ້ອງ. ໂອ້ ຕຶກນີ້ ພໍ່ແມ່ພີ່ນ້ອງ. ໂອ້ ໂທ້ ຄັກແທ້ອັນນີ້ເນາະ. ໂອ້ ຍິ່ງໃຫຍ່ອະລັງການສຸດເລີຍ ພໍ່ແມ່ພີ່ນ້ອງ. ໂອ້ ທາງຂວາມືເນາະ. ທາງນີ້ເພິ່ນກຳລັງຈະສ້າງອີ່ຫຍັງເນາະ. ຮັບຊົມໄປນຳກັນເນາະ ພໍ່ແມ່ພີ່ນ້ອງ ໃຫ້ພາບມັນຟ້ອງເນາະ. ຂໍ້ມູນລາຍລະອຽດກໍບ່າວລີບໍ່ຄ່ອຍຮູ້ປານໃດເນາະ. ມີແຕ່ພາພໍ່ແມ່ພີ່ນ້ອງມາຮັບຊົມ ໄປພ້ອມໆກັນເລີຍ. ທາງນັ້ນໜ້າຈະເປັນທາງຝັ່ງປະເທດໄທເນາະ. ຄົນມາຫຼິ້ນຫຼາຍຢູ່ເຂດນີ້. ອັນນີ້ເປັນສວນດອກງິ້ວ. ຍາມມັນເປັນດອກນີ້ງາມໆ. ມີລົດພາທ່ຽວຢ່າງດີເນາະ. ສາມຫຼ່ຽມຄຳ. ໂອ້ ເຂດນີ້ນີ້ ເອົາ ເອົາ ໂຕແລ້ວແຕ່ຄູດອຍຈະພາໄປເລີຍ ພໍ່ແມ່ພີ່ນ້ອງ. ໂອ້ ສວນດອກໄມ້ເນາະ. ອໍ ໂທ້ ພາກັນເຂົ້າມາສວນດອກໄມ້ ພໍ່ແມ່ພີ່ນ້ອງ. ອໍ ຄັກໆໆໆ. ເປັນບ່ອນຍ່າງຫຼິ້ນເນາະ. ຍາມນີ້ຍັງບໍ່ເປັນດອກເນາະ ດອກໄມ້ຍັງບໍ່ເປັນເທື່ອ ກໍເລີຍບໍ່ຄ່ອຍງາມພໍປານໃດ. ຖ້າຮອດລະດູທີ່ດອກໄມ້ມັນປົ່ງອອກມານະ ໂອ້ ຄືຊິຄັກ. ມີຕົ້ນດອກງິ້ວພ້ອມນີ້ ຫຼາຍຕົ້ນ ມີໂຕະຕັ່ງນັ່ງຫຼິ້ນ. ໂອ້ ຄັກໆ. ໂອ້ ອັນນີ້ນີ້ ໂອ້ ຕູບອັນນີ້ເປແລ້ວ ພໍ່ແມ່ພີ່ນ້ອງ. ຕົ້ນດອກງິ້ວຫຼາຍພໍສົມຄວນ. ນີ້ ມີເປັນຕູບເປັນຕູບໄປ. ເພິ່ນໜ້າຈະເຮັດເປັນບ່ອນທີ່ນັ່ງຫຼິ້ນເນາະ. ເມື່ອກ່ອນເພິ່ນໜ້າຈະເອົາໂຕະເອົາຫຍັງມາໃສ່ຫັ້ນນະ. ນີ້ໃຈກາງກໍຈະເປັນປະມານນີ້. ສວນດອກໄມ້ໃຫ້ຄົນມາຫຼິ້ນມາທ່ຽວ ຖ່າຍຮູບຖ່າຍຮອຍ. ໜ້າຈະເປັນຕູບ ບ່ອນເຂົາເຈົ້ານັ່ງຫຼິ້ນ. ແມ່ນ ແບບຕາມທີ່ຄິດເດີ ຄືແບບອັນເຂົາຕັ້ງກິນນີ້ໄວ້ເນາະ ໜ້າຈະມີອາຫານຫັ້ນນະ. ອໍ ແບບຄົນມາຫຼິ້ນແລ້ວຄົນກໍມານັ່ງກິນອາຫານ ຕາກພັກຜ່ອນຫັ້ນນະ. ແຕ່ວ່າມັນໜ້າຈະດົນແລ້ວເນາະ ກໍບໍ່ໄດ້ປັບປຸງເທື່ອເນາະ. ແມ່ນເນາະ. ໄອເດຍສຸດເຈັງ ຄັກ. ອັນນີ້ວ່າດອກຊາວແມ່ນບໍ່ຕິ? ອັນນີ້ໜ້າຈະເປັນສວນດອກໄມ້ບໍ່? ບໍ່ແນ່ໃຈຄືກັນ. ຕົ້ນດອກງິ້ວນີ້ໜ້າຈະເປັນ ມັນເກີດເອງທຳມະຊາດຕັ້ງແຕ່ຕອນນັ້ນເນາະ. ຄິດວ່າ ຄິດວ່າ ອໍ ຄັນຊ່ວງດອກງິ້ວດອກເດ້ເນາະ. ແມ່ນ ແສງຊິງາມ ງາມ. ມັນເປັນຫຍັງຄືວ່າຕົ້ນດອກງິ້ວຄືອອກຫຼາຍແທ້ເຂດນີ້? ແປກໃຈຢູ່ເດ້. ຍັງວ່າ ແບບຕັ້ງແຕ່ໃຕ້ພຸ້ນເນາະ ມັນອອກຂຶ້ນມານະ. ຫຼືວ່າອາກາດແຖວນີ້ ຫຼືວ່າດິນແຖວນີ້ ມັນໄດ້ເໝາະສົມກັບການຈະເລີນເຕີບໂຕຂອງດອກງິ້ວອະ ເນາະ. ແລ້ວກໍເລກອັນນີ້ມັນເລກຫຍັງ ເລກນຳເບີຕົ້ນນະ ເລກ 26 ອັນນີ້ນະ. ນີ້ຄືແມ່ນຕົ້ນເນາະ ຈຳນວນຕົ້ນຂອງ ໜ້າຈະແມ່ນໝາຍໄປເນາະ. 164 ພີ່ນ້ອງ. ປາດໂທ້ ບໍ່ແມ່ນນ້ອຍໆ ໂອ້ ກວ້າງເຕີບ. ນີ້ເນາະ ພໍ່ແມ່ພີ່ນ້ອງ ຈຸດນີ້ເນາະ ກະເພິ່ນຂຽນຕິດໃສ່ນີ້ວ່າ ສະໜາມເທບທິດາ ຕ້ານຢາເສບຕິດເນາະ. ໂອ້ ຄັກ ພໍ່ແມ່ພີ່ນ້ອງນີ້. ຄ້າຍໆ ຄືແຕ່ເພິ່ນສານເອົາ. ໂອ້ໂຫ ໃຫຍ່ເຕີບ. ໂອ້ ເປັນເຫຼັກເນາະ ມືໄດ້ບໍ່ນີ້? ເປັນມືເນາະ ຄວາມໃຫຍ່. ອໍ ໂອ້ໂຫ ໂອ້ໂຫ ຍິ່ງໃຫຍ່. ນຳມາລາວລອງເຂົ້າໄປວັນນັ້ນເບິ່ງດູ ສົມທຽບ. ໂອ້ ໂອ້ ຢູ່ໃນໂອ່ງມືເລີຍ. ແມ່ນຫຍັງອັນນີ້? ເຫຼັກອະ? ຄັນບໍ່ເຫຼັກກໍອາລູມິນຽມນີ້ແຫຼະ. ໂອ້ ທີແລກຄິດວ່າແມ່ນເຂົາເຈົ້າເອົາເຊືອກມາສານ ແຕ່ວ່າເບິ່ງໃກ້ໆແລ້ວ ໂອ້ໂທ້ ອາດຈະເປັນເຫຼັກເນາະ ໂຄງເຫຼັກໂຄງໜຶ່ງຄຳ. ສີມືເນາະ ຍອດເລີຍ. ໂອ້ ຂະໜາດມືນີ້ອຸ້ມບ່າວດຳໄດ້ເດ້ ມືນີ້. ບ່າວດຳນີ້ເຂົ້າໄປນອນຢູ່ໃນອຸ້ມມືນີ້. ປາໂທ້ ໂທ້ ໂທ້ ພໍ່ແມ່ພີ່ນ້ອງເນາະ ຕຶກ ໂທ້ ຕອນນີ້ບ່າວລີກະກັບທີມງານເນາະ ໄດ້ຈອດລົດພຸ້ນ ຢູ່ພຸ້ນເນາະ ລົດຈັກນີ້ ແລ້ວກະພາພໍ່ແມ່ພີ່ນ້ອງມາຮັບຊົມບ່ອນນີ້ເນາະ ກໍຄືໜ້າໂຮງແຮມດອກງິ້ວຄຳ ນີ້ ງາມໆ ຈັ່ງຊີ້ເລີຍເນາະ. ທາງນີ້ກໍນີ້ເປັນເຮືອນແບບສະໄຕຢູໂຣບເນາະ ພໍ່ແມ່ພີ່ນ້ອງ. ໂອ້ ພຸ້ນ ງາມຂະໜາດເນາະ. ເບິ່ງນ້ຳເພິ່ນກໍ ໂອ້ ສະວ່າຍນ້ຳເນາະ ຂຽວເນາະ. ໂທ້ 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 ຄັກອີ່ຫຼີ ພໍ່ແມ່ພີ່ນ້ອງເນາະ. ໂທ້ ໂທ້ ເນາະ. ເອົາ ໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງ. ດຽວຊິພາຍ່າງເລາະໜ້ອຍໜຶ່ງເນາະ. ເທື່ອແລ້ວຫັ້ນບ່າວລີມາຫັ້ນບໍ່ໄດ້ເລາະຫຼາຍພໍເທົ່າໃດເນາະ. ທາງຍ່າງໄປກໍ ໂອ້ ຄັກ. ທາງນີ້ເປັນທາງລົດ. ໂອ້ ນ້ຳລົ້ນຢູ່ຕະຫຼອດເລີຍ ສະວ່າຍນ້ຳ ແຕ່ວ່ານ້ຳນີ້ຂຽວດີຂະໜາດ ພໍ່ແມ່ພີ່ນ້ອງເນາະ. ນີ້ ໃສເນາະ. ໂອ້ ຕົງນີ້ນີ້ເປັນ ອັນນີ້ເປັນນ້ຳໂຂງທີ່ໄຫຼມາເນາະ ແລ້ວເພິ່ນເຮັດຂົວໃສ່ເນາະ ເພາະມັນເປັນເກາະເດ້ ທາງເຮົາຢູ່ນີ້. ປາ ງາມແຮງ ພໍ່ແມ່ພີ່ນ້ອງ ສຸດຍອດ ສຸດຍອດ ອະລັງການງານສ້າງ. ປາ ໂທ້ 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 ພຸ້ນ ໜ້າໂຮງແຮມເນາະ ດອກງິ້ວຄຳ. ໂອ້ ອະລັງການ ສຸດຍອດເນາະ ຄວາມງາມ. ໂອ້ ໂຕ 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 ຄັກອີ່ຫຼີ. ກວ້າງເນາະ ກວ້າງໃຫຍ່. ຮູ້ສຶກແນວໃດ ມານີ້ຄັ້ງທີເທົ່າໃດລະ? ກະໄດ້ມາສອງສາມເທື່ອແລ້ວ ແຕ່ວ່າບ່ອນນີ້ບໍ່ໄດ້ເຂົ້າມາ. ສ່ວນຫຼາຍຈະໄປຫຼິ້ນຢູ່ເກາະດອນຊາວ ແລ້ວກະຂີ່ລົດອ້ອມໄປອ້ອມມາຊື່. ເຂົ້າມາແລ້ວກະຖືກເຂົາເຈົ້າໄລ່ຄືຕະກີ້ນີ້. ບ່າວລີເດ້ ຮູ້ສຶກແນວໃດເຂົ້າມາໃນນີ້? ຕື່ນຫູຕື່ນຕາແທ້ເລີຍ ແບບ ເມືອງສະຫວັນທີ່ມະນຸດສ້າງຂຶ້ນແທ້ໆເນາະ. ແມ່ນໆ ຄັກເນາະ. ເນາະ ກະທີມງານເຮົາກະໂລ ໂອ້ ຫຼາຍພໍສົມຄວນແລ້ວແຫຼະ ສຳລັບມື້ນີ້ເນາະ ກະເກືອບທົ່ວແລ້ວ ບໍ່ຮູ້ວ່າທົ່ວບໍ່ ຂີ່ລົດເລາະໄປເລາະມາຢູ່. ທົ່ວແລ້ວຕິພຸ້ນຫວາ? ຄັກເນາະ ດຳມາລາວເນາະ. ໂອ້ ຄັກ ສຸດຍອດ. ຢາກຢູ່ແບບນີ້ບໍ່? ໂອ້ ຢາກຫັ້ນແຫຼະ. ແຕ່ຄ່າຄອງຊີບຄືຊິສູງເນາະ ຢູ່ແບບນີ້ເນາະ. ແມ່ນໆ ບ່ອນຈະເລີນ ຄືແບບ ບ່ອນໃຫຍ່ ທຸກສິ່ງທຸກຢ່າງນີ້ຄືໄດ້ຊື້ໝົດແລ້ວ ບໍ່ຄືບ້ານເຮົາເດ້. ບ້ານເຮົານີ້ກະໄດ້ຊື້ຢູ່ ແຕ່ວ່າບາງອັນບາງແນວກະຍັງພໍຫາໄດ້ນະ. ຄືຢາກກິນຂຽດຊີ້ນະ ຈັບເຜິ້ງຈັບຫຍັງໄປກະໄດ້ກິນ. ແມ່ນ ກິນປູກິນປາ ຈັບມອງຈັບຫຍັງໄປກະ. ແມ່ນໆ ໂອເຄ ເອົາ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ ບ່າວລີກະເອົາມາຝາກມາຕ້ອນເນາະ ໃຫ້ຮັບຊົມນຳກັນ ສ່ຳນີ້ເນາະ. ທີມງານເຮົາກໍຈະໄດ້ເດີນທາງຕໍ່ ເປົ້າໝາຍຂອງເຮົາກໍຈະເປັນເມືອງເມິງເນາະ ທີ່ເຮົາຈະໄປໃນມື້ນີ້ເນາະ. ເອົາ ຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງ ແລ້ວພົບກັນໃໝ່ເນາະ. ສະບາຍດີ. ສະບາຍດີ. ສະບາຍດີ.